ເຈົ້າອາດຈະຜິດໃນສາຍຕາຂອງຄົນອື່ນ, ແຕ່ເຈົ້າຈະເປັນຮີໂຣ ແລະ ຢູ່ໃນໃຈຂອງປະຊາຊົນລາວໝົດທຸກຄົນອີກຕໍ່ໄປເປັນຮ້ອຍໆປີ. ປອນ ຈັກກຣິດ ຕອນນີ້ເຈີດຣາມາຖາໂຖມໜັກ, ຄົນລາວທັງປະເທດແຫ່ໃຫ້ກຳລັງໃຈ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ. ຄລິບນີ້ຈະພາທຸກຄົນມາຟັງຄຳຄິດຄຳເຫັນໃນຖານະທີ່ເປັນຄົນລາວຄົນໜຶ່ງ ແລະ ໄດ້ຍິນຂ່າວຄາວເລື່ອງລາວທີ່ມັນເກີດຂຶ້ນ ປະເດັນດຣາມົງດຣາມາ ເນື່ອງມາຈາກຈຸດແລກເລີ່ມ, ຈຸດເລີ່ມຕົ້ນກໍຄືພະທຸດົງ ແລະ ໄປຖືກລົດຊົນລົດອີ່ຫຍັງຕ່າງໆຫັ້ນແຫຼະ. ໂຕນັ້ນຄືຈຸດເລີ່ມຕົ້ນເຫດປະຖົມມະບົດ ເຮັດໃຫ້ດຣາມາຖາໂຖມເຂົ້າມາຫາທາງປອນ ຈັກກຣິດ ຈຶ່ງເຮັດໃຫ້ FC ແຟນຄລັບແຕກກັນວຶ່ນໆ ແບ່ງເປັນສອງພັກສອງພວກ. ພວກໜຶ່ງກໍເຂົ້າຂ້າງອີກຄົນຄົນໜຶ່ງ, ພວກໜຶ່ງກໍເຂົ້າຂ້າງທາງໄອ້ປອນ ຈັກກຣິດ ແລະ ຄົນລາວຂອງພວກເຮົາກໍເຊັ່ນດຽວກັນ, ກໍມີແບ່ງກັນເປັນສອງພັກສອງພວກ. ແຕ່ວ່າຄົນສ່ວນໃຫຍ່ແລ້ວກໍຈະອຽງໆມາທາງ ອັນນ່າ ໄອ້ປອນ ຈັກກຣິດ ເພາະວ່າທາງເພິ່ນນັ້ນໄດ້ມາຊ່ວຍຄົນຢູ່ທາງເມືອງລ່ອງແຈ້ງ ແຂວງໄຊສົມບູນ, ຕອນນັ້ນກາຍເປັນກະແສຮືຮາເນາະ. ແມ່ນຢູ່ ຄົນເຮົາມັນຕ້ອງມີຄວາມຜິດ, ມັນຕ້ອງມີຄວາມຖືກ. ຄົນເຮົາມັນມີດີ ແລະ ກະຊົ່ວ, ບໍ່ມີຜູ້ໃດທີ່ຈະດີ 100%. ແມ້ແຕ່ໂຕຂ້ອຍນັ່ງເວົ້າແບບນີ້ ກໍຄວາມຊົ່ວຂ້ອຍກໍຫຼາຍ. ແຕ່ວ່າຄວາມຊົ່ວຂອງຂ້ອຍນັ້ນໄປເຮັດກັບໃຜ, ກະທຳກັບໃຜ, ແລະ ຄວາມດີນັ້ນມັນເຮັດກັບໃຜ, ກະທຳກັບໃຜ. ຕ້ອງຄິດແຍກແຍະວ່າ ຄັນຖ້າກໍລະນີວ່າຂາດສະມາຄົມໂຕນີ້ໄປ, ຂາດໄອ້ປອນໄປແລ້ວ, ຜູ້ໃດຈະມາທຳໜ້າທີ່ແບບນີ້? ສົ່ງສົບຟຣີແບບນີ້ທົ່ວປະເທດ, ແມ້ກະທັ່ງສົ່ງໃຫ້ເພື່ອນບ້ານອີກຕື່ມກໍຟຣີຄືກັນ. ຜູ້ໃດຈະສາມາດເຮັດແບບນີ້ໄດ້? ຖາມເນາະ. ແຕ່ວ່າເອົາລະ ຢູ່ໃນສັງຄົມໄທນີ້ ຄົນລ່ຳຄົນລວຍກໍມີຫຼາຍເນາະ, ຄັນຖ້າຂາດເພິ່ນໄປ ກໍຈະມີຄົນອື່ນເຮັດແທນໄດ້ຢູ່. ແຕ່ວ່າທຸກຄົນ, ແຕ່ວ່າບໍ່ແມ່ນວ່າມີເງິນແລ້ວຊິເຮັດແທນໄດ້ໃດ, ມີເງິນແລ້ວຊິເຮັດໄດ້ໃດ. ມັນຄືຄວາມໄວ້ເນື້ອເຊື່ອໃຈຂອງປະຊາຊົນ ທີ່ມີຄວາມໄວ້ເນື້ອເຊື່ອໃຈປອນ ຈັກກຣິດ ຄົນນີ້ໄປແລ້ວ. ບໍ່ແມ່ນໃຜກໍມີເງິນແລ້ວຊິເຮັດໄດ້. ຢ່າລືມວ່າທຸກວິນາທີ ມັນມີຄົນຕິດຕໍ່ມາຂໍຄວາມຊ່ວຍເຫຼືອລາວ, ຢາກໃຫ້ລາວໄປຊ່ວຍ. ບໍ່ມີເງິນ, ຄົນຍາກຄົນຈົນຕິດຕໍ່ມາມື້ໜຶ່ງຫຼາຍເຄສ. ຄັນຖ້າກໍລະນີວ່າລາວຢຸດໄປ, ໃຜຈະມາແທນໄດ້? ແມ້ແຕ່ຂ້ອຍຢູ່ປະເທດລາວນີ້ ຂ້ອຍກໍເປັນຫ່ວງ. ເອົາລະ, ຂ້ອຍອາດຈະບໍ່ໄດ້ຕິດຕາມເລື່ອງລາວຂໍ້ມູນຂ່າວສານຂອງລາວມາເປັນສິບໆປີ, ແຕ່ການທີ່ລາວກະໂດດເຂົ້າມາຊ່ວຍເນາະ, ຈຸດແລກເລີ່ມທີ່ເຮັດໃຫ້ຂ້ອຍຕິດຕາມ ກໍຄືລາວມາສົ່ງຄົນລາວທີ່ຖືກແຟນເປັນຄົນໄທ ຕອນນັ້ນທຳຮ້າຍຈົນເຖິງແກ່ຊີວິດ ແລ້ວເອົາມາສົ່ງຢູ່ທີ່ທາງລາວ. ນັບຕັ້ງແຕ່ວິນາທີນັ້ນ ຂ້ອຍກໍສຶກສາກ່ຽວຂ້ອງກັບລາວມາ. ເອົາລະ, ເບື້ອງຫຼັງລາວອາດຈະເຮັດບໍ່ຖືກບໍ່ຕ້ອງ, ເບື້ອງຫຼັງລາວອາດຈະເຮັດບໍ່ຖືກບໍ່ຕ້ອງ, ບໍ່ຖືກຕ້ອງຕາຄົນອື່ນ, ຄະເມັນຕາຄົນອື່ນອາດຈະບໍ່ພໍໃຈ. ສິ່ງໃດທີ່ລາວບໍ່ຖືກ ກໍເອົາເຂົ້າໄປຕາມກະບວນກົດໝາຍ. ສິ່ງໃດທີ່ລາວເຮັດຖືກ ເຮັດເພື່ອສັງຄົມ ກໍໃຫ້ລາວສານຕໍ່ ເຮັດຕໍ່. ຄັນເຈົ້າຄິດວ່າເລື່ອງນັ້ນບໍ່ຖືກ ນຳສູ່ຂະບວນກົດໝາຍ, ໃຫ້ຂະບວນກົດໝາຍຈັດການໄປ. ແຕ່ສິ່ງທີ່ລາວເຮັດມັນຖືກຕ້ອງ ຄືການທີ່ຊ່ວຍເຫຼືອສົບອະນາຖາ, ຄົນທີ່ບໍ່ມີເງິນບໍ່ມີຄຳ ມາທຳງານຢູ່ເມືອງໃຫຍ່ ເກີດລົ້ມຫາຍຕຸຍຈາກໄປ. ສິ່ງທີ່ລາວນຳສົ່ງກໍໃຫ້ລາວນຳສົ່ງໄປ, ແຕ່ຄັນຖ້າມາຂັດຂວາງວ່າໂນ່ນນີ້ນັ້ນ, ລາວບໍ່ດີ, ລາວບໍ່ໂປ່ງໃສ, ເປັນຄົນບໍ່ດີມາແຕ່ກ່ອນ, ລະຫ້າມລາວສ້າງຄວາມດີຕໍ່ໄປ. ຄັນຖ້າຄິດແບບນັ້ນ, ຄັນຖ້າລາວຢຸດ, ຄືຕາມຂ່າວຄາວວ່າລາວຢຸດຮັບເຄສແບບນີ້ຊົ່ວຄາວກ່ອນ, ຢຸດແລ້ວໃຜຊິມາທຳໜ້າທີ່ນີ້ແທນ? ເອົາໃຫ້ຜູ້ຍິງຄົນນັ້ນບໍ, ຜູ້ທີ່ໄປອອກອັນນ່າ ລາຍການດັງຫັ້ນບໍ, ໃຫ້ມັນໄປຮັບແທນບໍ? ໄດ້ຍິນຂ່າວຄາວວ່າ ຕໍ່ນີ້ໄປຄັນມີເຄສແບບນີ້ ສົ່ງໄປໃຫ້ຜູ້ນັ້ນເດີ, ໂທໄປຫາຜູ້ນັ້ນ ໃຫ້ຜູ້ນັ້ນໄປຊ່ວຍ, ໃຫ້ຜູ້ນັ້ນເປັນຜູ້ໄປເຮັດ. ເອົາລະ, ຢູ່ສັງຄົມເຮົາກໍມີແບ່ງກັນເປັນສອງພັກສອງພວກເນາະ, ໂດຍສະເພາະຄືຢູ່ຝັ່ງໄທປັດຈຸບັນນີ້ກໍເລີ່ມແບ່ງເປັນສອງພັກສອງພວກແລ້ວເດ້. ບາງຄົນກໍໂຈມຕີເຫັນດີກັບຝ່າຍນັ້ນ, ບາງຄົນກໍເຂົ້າມາໃຫ້ກຳລັງໃຈ. ແຕ່ສຳລັບພວກເຮົາຊາວລາວນີ້ນະ ອາດຈະບໍ່ແມ່ນ 100% ດອກ, 90% ຊະ ຊາວລາວກໍຄືຢືນຄຽງຂ້າງ ເປັນຫ່ວງເປັນໃຍ. ຄວາມຜິດ ເຈົ້າອາດຈະຜິດກັນກັບຄົນຄົນນັ້ນ, ແຕ່ເຈົ້າບໍ່ໄດ້ຜິດກັບຄົນລາວ. ໃນເມື່ອເຈົ້າບໍ່ໄດ້ຜິດກັບຄົນລາວແລ້ວ, ຈະໃຫ້ຄົນລາວໄປກຽດໄປຊັງ, ໄປຢືນຄຽງຂ້າງຄູ່ກໍລະນີຂອງອ້າຍປອນ ຈັກກິດ ແລ້ວມາຊັງອ້າຍປອນ, ມັນກໍເປັນໄປບໍ່ໄດ້, ມັນກໍເປັນສິ່ງບໍ່ສົມຄວນ, ບໍ່ເໝາະບໍ່ສົມ. ອ້າຍປອນເຮັດດີກັບຄົນລາວ, ຄົນລາວເຮົາກໍຄວນຈະຢືນຄຽງຂ້າງ ແລະ ສະໜັບສະໜູນລາວ. ບໍ່ແມ່ນວ່າລັກສະນະວ່າຂ້ອຍນີ້ຜິດກັນກັບໝູ່ຄົນນັ້ນ, ໝູ່ຄົນນັ້ນບໍ່ໄດ້ຜິດກັນກັບເຈົ້າ, ແລ້ວຂ້ອຍຈະມາໃຫ້ເຈົ້າຕ້ອງໄປຄຽດໄປຂົມໃຫ້ໝູ່ຄົນນັ້ນ, ບໍ່ໄປຫຼິ້ນກັບໝູ່ຄົນນັ້ນເດີ, ຢ່າສູ່ໄປສົນໃຈກັບມັນເດີ. ທັງໆທີ່ສອງຄົນເຂົາບໍ່ໄດ້ຜິດກັນ, ບໍ່ໄດ້ທະເລາະກັນ, ແຕ່ດັນຈະມາໃຫ້ຄຽດນຳກັນ, ມັນກໍເປັນໄປບໍ່ໄດ້. ປຽບສະເໝືອນຄືກັນແຫຼະນີ້, ທັງອ້າຍປອນ ຈັກກິດ ເຮັດດີກັບຄົນລາວ, ມາຊ່ວຍເຫຼືອຄົນລາວ, ບໍ່ໄດ້ຜິດບໍ່ໄດ້ແມ່ນກັບຄົນລາວ, ຄົນລາວກໍບໍ່ມີທາງທີ່ຈະໄປຄຽດໄປຂົມໃຫ້ອ້າຍປອນ. ສິ່ງທີ່ລາວມາສ້າງແມ່ນຢູ່ວ່າລາວຂ້າມມາຊ່ວຍເຫຼືອຄົນລາວພຽງແຕ່ຄັ້ງດຽວ, ແຕ່ສິ່ງທີ່ລາວເຮັດນັ້ນ ມັນມີບຸນຄຸນຍິ່ງໃຫຍ່ມະຫາສານນະ. ມັນເຮັດໃຫ້ຄົນລາວເຮົາຊາບຊຶ້ງໃນດວງໃຈ, ດັ່ງທີ່ທຸກຄົນເຫັນຢູ່ໃນນີ້ແຫຼະ, ຄລິບວິດີໂອທີ່ທຸກຄົນເຫັນ. ລາວຂ້າມມາຊ່ວຍເຫຼືອຄັ້ງດຽວ, ແຕ່ຊ່ວຍ 14 ວັນ, 14 15 ວັນ, ອົດຫຼັບອົດນອນຈົນຈ່ອຍຈົນຜອມລົງຕື່ມ. ໃນຖານະທີ່ເປັນຄົນລາວຄົນດຽວ, ບໍ່ແມ່ນຄົນລາວຄົນດຽວ, ໃນຖານະທີ່ເປັນຄົນລາວຄົນໜຶ່ງ, ຂ້ອຍກໍບໍ່ສາມາດນິ່ງນອນໃຈໄດ້. ອັນນີ້ຄືຄວາມໃນອົກຄວາມໃນໃຈ, ຄວາມອັດອັ້ນຕັນໃຈທີ່ຫຼັງຈາກທີ່ເຫັນ ຮີໂຣຂອງຊາວລ່ອງແຈ້ງເກີດປະເດັນດຣາມາ. ຢາກຈະເຮັດກ່ອນໜ້ານັ້ນແລ້ວ, ແຕ່ຢ້ານເກີດປະເດັນດຣາມາ. ແຕ່ວ່າກະຫຼັງຈາກທີ່ເຫັນໄປອອກລາຍການດັງ ກະຄິດວ່າຄູ່ກໍລະນີຈະຈົບກັນ, ແລ້ວມັນບໍ່ແມ່ນມາປ່ຽນຄູ່ກໍລະນີຢູ່ກາງຄັນໄປອອກລາຍການ. ຂ້ອຍກະຕື່ນຕະໜົກຕົກໃຈ, ຄືເຂົາອາດຈະຕຽມກັນໄວ້ ແລະ ຕຽມຍ່ອງປອນ ຈັກກິດຄັກໆ. ອາດຈະລົບລ້າງປອນ ຈັກກິດອອກໄປ ແລະ ຕົນເອງກໍຊິມາສວບແທນ, ຊິມາມີຊື່ສຽງແທນ, ໂດ່ງດັງແທນ ນູ້ນນີ້ນັ້ນນະທ່ານຜູ້ຊົມ. ຄວາມຈິງແລ້ວສັງຄົມເຮົາຄວນຈະແຍກແຍະ, ອັນໃດຜິດກໍຢູ່ສ່ວນຜິດ, ອັນໃດລາວສ້າງຄວາມດີໃຫ້ກັບສັງຄົມແໝ, ສັງຄົມຕ້ອງການຄວາມດີແບບນີ້ແໝ, ກໍປ່ອຍໃຫ້ລາວເຮັດໄປ. ຄັນວ່າຍຸບລາວໄປແລ້ວບໍ່ໃຫ້ລາວໄປຮັບ, ແລ້ວຜູ້ໃດຊິໄປເຮັດເຄສແບບນີ້ແທນນະທ່ານຜູ້ຊົມ FC ແຟນຄລັບ? ຄວນຈະແຍກແຍະກັນຄວາມຜິດ ແລະກະຄວາມຖືກ. ຄົນເຮົາມີດີແລະກະມີຊົ່ວ. ຝາກເອົາໄວ້ໃຫ້ຄິດພຽງສ່ຳນີ້ ຈາກໃຈຄົນລາວຄົນໜຶ່ງເນາະ, ຂໍຢືນຄຽງຂ້າງ, ຂໍເປັນກຳລັງໃຈໃຫ້. ເຈົ້າອາດຈະເຮັດດີບາງເລື່ອງ ແລະ ເຈົ້າອາດຈະເຮັດຜິດບາງເລື່ອງ, ແຕ່ຂ້ອຍກໍຂໍຢືນຄຽງຂ້າງ ແລະ ກໍຂໍຂອບອົກຂອບໃຈທີ່ເຈົ້າມາຊ່ວຍເຫຼືອຄົນລາວ ຊ່ວງທີ່ຄົນຕິດຖ້ຳ 14 15 ວັນກໍແລ້ວກັນເດີ. ສູ້ໆ, ດຽວມັນກໍຜ່ານໄປ. ຂໍທຸກຄົນກົດໄລ້ກົດແຊຄົນລະໜຶ່ງໄລ້ໜຶ່ງແຊ ເປັນກຳລັງໃຈ ໃຫ້ແຊໄປຈົນໃຫ້ອ້າຍປອນ ຈັກກິດເຫັນ ເພື່ອໃຫ້ລາວມີກຳລັງໃຈສູ້ການສູ້ງານ ສູ້ກັບບັນຫາດຣາມາຄັ້ງນີ້ໃຫ້ຜ່ານພົ້ນໄປດ້ວຍດີ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.